ເອີຍ, ມື້ນີ້ນາ ແມ່ມີເລື່ອງບາງອັນບາງຢ່າງ ແຕ່ອາດຈະໜ້າເບື່ອໜ້ອຍໜຶ່ງ ແຕ່ມັນກໍສຳຄັນເດ້ລູກ. ເລື່ອງຫຍັງແມ່? ລອງເວົ້າມາເບິ່ງໂລດນະ. ເລື່ອງກ່ຽວກັບທາງເພດ ແລະ ຄວາມຮັບຜິດຊອບທີ່ຈະຕາມມາ. ລູກຮູ້ບໍ່? ຕອນທີ່ແມ່ຖືພາລູກນະ ແມ່ບໍ່ໄດ້ກະກຽມອີ່ຫຍັງເລີຍເດ້ ແລະ ແມ່ເອງກໍບໍ່ພ້ອມອີກ. ແຕ່ພໍລູກເກີດມາ ແມ່ເຫັນລູກແລ້ວ ແມ່ຮູ້ສຶກດີໃຈ ແລະ ແມ່ກໍຮັກລູກຫຼາຍອີກ. ແຕ່ຖ້າແມ່ຮູ້ຂໍ້ມູນຫຼາຍກວ່ານີ້ອີກໜ້ອຍໜຶ່ງ ກໍຄົງຈະດີ. ແມ່ຈະໄດ້ສາມາດວາງແຜນອະນາຄົດໃຫ້ຫຼາຍກວ່ານີ້. ແມ່ເວົ້າວ່າແມ່ບໍ່ພ້ອມທີ່ຈະມີລູກ. ຟັງຄືແບບເສຍໃຈໜ້ອຍໜຶ່ງ, ແຕ່ວ່າລູກກໍຮູ້ໄດ້ວ່າແມ່ຮັກລູກ. ເບິ່ງຄືຕອນນັ້ນແມ່ຄືຍັງບໍ່ມີການວາງແຜນເທື່ອ. ຊັ້ນແຫຼະ ບໍ່ຄືລູກໃດ໋, ຍັງບໍ່ໄດ້ມີຫຍັງນຳເຂົາເຈົ້າຈັກເທື່ອ ເພາະວ່າລູກຍັງບໍ່ພ້ອມ. ແລະກໍຍັງຢາກລົມເລື່ອງເພດສຳພັນນຳແມ່ຫຼາຍຂຶ້ນ ເພື່ອວ່າອະນາຄົດຈະໄດ້ໃຊ້. ແມ່ນບໍ່? ບໍ່ແມ່ນລູກຫັ້ນຮູ້ໝົດທຸກເລື່ອງແລ້ວຕິບໍຫັ້ນນະ? ແຕ່ຖ້າຮອດມື້ນັ້ນມາ ລູກຕ້ອງບອກແມ່ໄປກ່ອນໝູ່ ເຂົ້າໃຈບໍ່? ໂອເຄ ດຽວເຮົາຈະບອກເອງເລື່ອງນີ້. ຄັນຈັ່ງຊັ້ນຫັ້ນລະດີແລ້ວ ເພາະອີກຢ່າງເຮົາກໍມີກັນແຕ່ສອງແມ່ລູກເຮົາ. ແມ່ນະ ຢາກໃຫ້ລູກຫັ້ນນະ ໄດ້ຮູ້ຂໍ້ມູນທີ່ດີກວ່ານີ້ ໂດຍສະເພາະລູກມີຫຍັງໃຫ້ປຶກສາກ່ຽວກັບເລື່ອງນີ້ກັບແມ່ໄດ້ ເລື່ອງທາງເພດນີ້. ໂດຍ ຟັງແລ້ວມັນລົມນຳແມ່ແລ້ວຮູ້ສຶກຜ່ອນຄາຍດີໃດ໋. ມັນອາດຈະອຶດອັດໜ້ອຍໜຶ່ງ ແຕ່ວ່າມັນສຳຄັນຫຼາຍໃດ໋ເລື່ອງນີ້ ແລະ ແມ່ຍັງໃຫ້ການສະໜັບສະໜູນ ແລະ ກັນຍັງມີການລົມເລື່ອງເພດສຳພັນກັບແມ່ໄດ້ງ່າຍຂຶ້ນອີກ. ພ້ອມກັນນັ້ນຍັງເຮັດໃຫ້ການຕັດສິນໃຈຂອງລູກງ່າຍພ້ອມເດ້. ແມ່ໄດ້ຍິນລູກເວົ້າແບບນີ້ນະ ແມ່ກໍດີໃຈແລ້ວລູກເອີຍ. ສິ່ງທີ່ສຳຄັນທີ່ສຸດທີ່ແມ່ສອນລູກກໍຄືການສື່ສານ. ແລະ ກົດທີ່ສຳຄັນທີ່ສຸດຂອງແມ່ສອນລູກກໍຄື ຖ້າຄູ່ຂອງເຮົາຍັງບໍ່ມີການພ້ອມທີ່ຈະລົມເລື່ອງເພດສຳພັນ, ພວກເຮົາກໍຈະຢຸດທັນທີ. ແມ່ນແລ້ວລູກ, ຖືກຕ້ອງທີ່ສຸດໂຕນີ້. ແລະ ສິ່ງທີ່ສຳຄັນທີ່ແມ່ສອນລູກອີກຢ່າງໜຶ່ງກໍຄື ການໃຫ້ກຽດຄົນອື່ນ. ບໍ່ວ່າຈະຢູ່ໃນກໍລະນີໃດກໍຕາມ, ບໍ່ກໍຄືບໍ່. ວ້າວ ແມ່ພູມໃຈໃນໂຕລູກຫຼາຍໆ ທີ່ເຫັນລູກເວົ້າແບບນີ້. ຖືວ່າໄດ້ຂໍ້ມູນທີ່ດີທີ່ສຸດລູກນີ້. ໂດຍ ລູກຮູ້ວ່າມັນຍາກ, ແຕ່ລູກກໍຂອບໃຈແມ່ຫຼາຍໆ ທີ່ໃຫ້ຂໍ້ມູນຈັ່ງຊີ້ກັບລູກ, ເພາະວ່າຢູ່ໃນຊ່ວງນີ້ລູກກຳລັງມ່ວນຊື່ນ ແລະ ຍັງຢາກຕ້ອງການສິ່ງທີ່ດີທີ່ສຸດສຳລັບລູກ. ຂອບໃຈແມ່ຫຼາຍໆ ທີ່ໃຫ້ຄຳປຶກສາ. ບໍ່ເປັນຫຍັງລູກ, ນີ້ຄືໜ້າທີ່ຂອງແມ່. ສິ່ງດີໆ ແລະ ຂໍ້ມູນດີໆ ແມ່ຄວນບອກເຈົ້າ. ໂດຍ ມາ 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 ມາໃຫ້ແມ່ກອດແດ່ລູກ. ໂອ້ຍ ຄຳຮູ້ ລູກອີ່ແມ່. ຂໍ້ມູນເພີ່ມເຕີມກ່ຽວກັບການໃຫ້ຄຳປຶກສາ ແລະ ຂໍ້ມູນດ້ານສຸຂະພາບ ສາມາດຄລິກຕິດຕາມໄດ້ທີ່ລິ້ງດ້ານລຸ່ມນີ້ເລີຍ.